ເນາະ ສະບາຍດີເນາະ ຫັ້ນ BM Music ເນາະ. ມື້ນີ້ຊິມາລົງແຊມ 970 ເນາະ. ດຽວມາຊິລົງໃຫ້ເບິ່ງ ບາງຄົນທີ່ຍັງບໍ່ຮູ້ເລີຍເນາະ. ຖ້າໃຜຮູ້ກໍກົດຂ້າມເລີຍ. ທຳອິດເລີຍເນາະ ສຽບ USB ເຂົ້າໄປເນາະ, ສຽບ USB ເຂົ້າໄປ ມາເຂົ້າທີ່ຟັງຊັນ ແລ້ວເຂົ້າທີ່ແພັກອິນສະຕໍເນາະ ຕົວນີ້ເນາະ. ຖ້າໃຜຢູ່ເມນູໜຶ່ງເນາະ ໃຫ້ເລື່ອນມາເມນູສອງເນາະ ປຸ່ມແທັບນີ້ ແລ້ວເຂົ້າມາທີ່ແພັກອິນສະຕໍເນາະ, ກົດຕົວ F ນີ້ເນາະ. ນີ້ເນາະ ມັນຈະໃຫ້ເລືອກແຊມທີ່ເຮົາມີເນາະ. ນີ້ຂ້ອຍຈະເອົາເລືອກຕົວແຊມ 970 ເນາະ. ເຮົາກໍເລືອກໃສ່ເນາະ, ເຮົາກໍເນັ້ນຕົວທີ່ມັນມີຂີດຕົວ B ເນາະ ເຄິ່ງ 970 ເນາະ, ກໍເນັ້ນອິນສະຕໍເນາະ, ເຮົາກໍເນັ້ນໂອເຄເນາະ. ແລ້ວກໍກົດໂອເຄອີກເລີຍເນາະ. ນີ້ເນາະ ມັນກຳລັງລົງເລີຍເນາະ. ນີ້ເນາະ ຖ້າໃຫ້ຂີດຕົວນີ້ມັນເຕັມເນາະ ຂຶ້ນມາເຕັມນີ້ເລີຍເນາະ ແລ້ວກໍຖືວ່າໂອເຄເນາະ. ສຳລັບມືໃໝ່ເນາະ ແລ້ວກໍຊິມີວິທີແບບ ຕໍ່ໄປມີວິທີປ່ຽນກອງປ່ຽນຫຍັງ ຖ້າວ່າຈັງຫວະມັນບໍ່ເຂົ້າກັບແຊມກັບນັ້ນເນາະ ດຽວຊິແນະນຳໃໝ່ເນາະ. ສຳລັບຜູ້ທີ່ບໍ່ເຄີຍເຮັດເນາະ ບໍ່ເຄີຍລົງເນາະ ຫຼືວ່າລົງບໍ່ທັນຖືກວິທີແນວໃດ ໃຜຮູ້ແລ້ວກໍແນະນຳໃໝ່ກໍໄດ້ເດີ. ນີ້ເນາະ ຖືວ່າມີແຕ່ມັນເຕັມຂີດຕົວນີ້ກໍໄດ້ເນາະ. ຊິຂໍຕັດເທົ່ານີ້ເນາະ ຂໍຂອບໃຈ.